ເຕືອນຍາມໜາວ, ພໍ່ແມ່ຄວນເບິ່ງແຍງລູກເປັນພິເສດ, ສ່ຽງເປັນຜື່ນພູມແພ້ຜິວໜັງ. ວັນທີ 11 ທັນວາ 2025 ທ່ານໝໍ ທະນິນ ເວດຊາພິນັນ ຮອງອະທິການບໍດີກົມການແພດໄທເຕືອນວ່າ ເມື່ອຜິວໜັງສູນເສຍນ້ຳໄປຫຼາຍ, ຜິວກໍຈະເກີດອາການແຫ້ງ ແລະ ກາຍເປັນຜິວໜັງອັກເສບໄດ້ງ່າຍ. ດ້ວຍອາກາດທີ່ໜາວເຢັນ ແລະ ແຫ້ງ, ຍິ່ງສົ່ງຜົນໃຫ້ຜິວສູນເສຍຄວາມຊຸ່ມຊື່ນ, ເຮັດໃຫ້ເດັກນ້ອຍຜິວແຫ້ງ ແລະ ຫາກພໍ່ແມ່ປ່ອຍປະລະເລີຍ ໂດຍບໍ່ເບິ່ງແຍງຮັກສາ, ບໍ່ບຳລຸງຜິວລູກ, ກໍຈະເຮັດໃຫ້ຜິວທີ່ແຫ້ງນັ້ນກາຍເປັນຜື່ນແດງ, ຜິວອັກເສບ ແລະ ຜື່ນໜາ, ຈົນໃນທີ່ສຸດກໍກາຍເປັນຜື່ນພູມແພ້ຜິວໜັງ. ສຳລັບເດັກທີ່ມີອາການຜື່ນພູມແພ້ຜິວໜັງຊຳເຮື້ອຢູ່ແລ້ວ, ເມື່ອປະສົບກັບສະພາບອາກາດເຢັນ ກໍຈະຍິ່ງໄປກະຕຸ້ນໃຫ້ເປັນຜື່ນຫຼາຍຂຶ້ນໄດ້. ເຖິງແມ່ນວ່າຜິວຈະຍັງບໍ່ທັນໄດ້ສຳຜັດກັບສິ່ງທີ່ເປັນພູມແພ້ ຫຼື ມົນລະພິດອື່ນໆກໍຕາມ. ທ່ານໝໍອາຄົມ ໄຊວິລະວັດທະນະ ຜູ້ອຳນວຍການສະຖາບັນສຸຂະພາບເດັກຂອງໄທກ່າວວ່າ, ໃນໄລຍະລະດູໜາວ, ນອກຈາກຈະຮັກສາຮ່າງກາຍໃຫ້ອົບອຸ່ນແລ້ວ, ຜິວໜັງຂອງເດັກກໍເປັນສ່ວນສຳຄັນທີ່ຕ້ອງເບິ່ງແຍງເປັນພິເສດ, ເນື່ອງຈາກຜິວທີ່ຂ້ອນຂ້າງບອບບາງ ແລະ ຊັ້ນໄຂມັນໃຕ້ຜິວຍັງເຮັດວຽກບໍ່ທັນສົມບູນ. ອາການຂອງພະຍາດຜື່ນພູມແພ້ຜິວໜັງໃນໄລຍະເລີ່ມຕົ້ນ ຈະມີຜື່ນແດງ, ຜິວແຫ້ງ, ແຕກ ແລະ ມີອາການຄັນຮ່ວມນຳ. ຜື່ນຈະຂຶ້ນຕາມບໍລິເວນຕ່າງໆ, ເຊິ່ງຈະແຕກຕ່າງກັນໄປຕາມຊ່ວງອາຍຸ. ໃນອາຍຸຕ່ຳກວ່າ 2 ປີ ມັກຈະພົບຢູ່ບໍລິເວນແກ້ມ, ໜ້າຜາກ, ຄໍ, ແຂນ ແລະ ຂາດ້ານນອກ, ຂໍ້ມື ແລະ ຂໍ້ຕີນ. ສຳລັບເດັກໃຫຍ່ ມັກພົບຢູ່ບໍລິເວນຂໍ້ພັບແຂນ, ຂາ, ຕີນ, ຂໍ້ມື. ສຳລັບຜູ້ໃຫຍ່ກໍມັກຈະເປັນຢູ່ບໍລິເວນດຽວກັນນີ້, ເຊິ່ງຜິວຈະເລີ່ມອັກເສບເປັນຜື່ນຊຳເຮື້ອແບບເປັນໆຫາຍໆ. ຖ້າຫາກປ່ອຍຖິ້ມໄວ້ດົນໆ ຈະກາຍເປັນຜື່ນໜາໄດ້. ຫາກບຸກຄົນໃນຄອບຄົວມີປະຫວັດເປັນພະຍາດພູມແພ້ເຊັ່ນ ພູມແພ້ຜິວໜັງ, ດັງອັກເສບ, ຫອບຫືດເປັນຕົ້ນ, ລູກກໍຈະມີຄວາມສ່ຽງທີ່ຈະເກີດໂລກຜື່ນພູມແພ້ຜິວໜັງນີ້ໄດ້ຫຼາຍຂຶ້ນ. ຜູ້ປົກຄອງຄວນໝັ່ນເພີ່ມຄວາມຊຸ່ມຊື່ນໃຫ້ຜິວຂອງເດັກ, ບໍ່ຄວນໃຊ້ນ້ຳທີ່ຮ້ອນເກີນໄປອາບນ້ຳ ແລະ ບໍ່ຄວນໃຫ້ເດັກແຊ່ນ້ຳດົນໆ, ເພາະຈະລ້າງໄຂມັນທີ່ເຄືອບຜິວອອກໄປ, ເຮັດໃຫ້ຜິວຍິ່ງແຫ້ງ. ຫຼັງອາບນ້ຳ ຄວນທາໂລຊັນ ຫຼື ນ້ຳມັນທາຜິວ. ໃນກໍລະນີທີ່ມີບັນຫາສົບແຕກ, ຄວນທາດ້ວຍລິບສະຕິກທີ່ບໍ່ມີສີ, ບໍ່ມີກິ່ນ ແລະ ບໍ່ຄວນເລຍສົບເລຍປາກເລື້ອຍໆ. ຫາກສັງເກດວ່າຜິວຂອງເດັກເລີ່ມແຫ້ງ, ແນະນຳໃຫ້ເບິ່ງແຍງຜິວເດັກຕາມທີ່ແນະນຳຂ້າງເທິງ ເພື່ອຫຼຸດຜ່ອນການເກີດບັນຫາຜື່ນແພ້. ຫາກອາການບໍ່ດີຂຶ້ນ, ຄວນນຳໄປພົບແພດຜູ້ຊ່ຽວຊານດ້ານພະຍາດຜິວໜັງ ເພື່ອປິ່ນປົວຮັກສາຕໍ່ໄປ.